ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມຄະນະໄດ້ລົງຢ້ຽມຢາມ ແລະ ພົບປະໂອ້ລົມກັບພະນັກງານຫຼັກແຫຼ່ງອົງການໄອຍະການທະຫານຂັ້ນສູງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ວັນທີ 27 ມັງກອນ 2026 ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມຄະນະພັກ, ຄະນະນຳອົງການໄອຍະການປະຊາຊົນສູງສຸດ ໄດ້ລົງຢ້ຽມຢາມ ແລະ ພົບປະໂອ້ລົມກັບພະນັກງານຫຼັກແຫຼ່ງອົງການໄອຍະການທະຫານຂັ້ນສູງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ພັນເອກ ຄຳຫຼ້າ ນັນທະລັດ ຮອງຫົວໜ້າອົງການໄອຍະການທະຫານຂັ້ນສູງ ໄດ້ລາຍງານກ່ຽວກັບໂຄງປະກອບການຈັດຕັ້ງການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການທະຫານ. ພ້ອມກັນນັ້ນຍັງໄດ້ສະແດງຄວາມຂອບໃຈຕໍ່ອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນໃນການພັດທະນາອົງການໄອຍະການທະຫານໃນຂອບເຂດທົ່ວປະເທດໃນໄລຍະຜ່ານມາ ເຊັ່ນ ຊ່ວຍຝຶກອົບຮົມພະນັກງານໄອຍະການທະຫານດ້ວຍຫົວຂໍ້ຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ, ຊ່ວຍປະກອບສ່ວນວັດຖຸອຸປະກອນ ແລະ ງົບປະມານຈຳນວນໜຶ່ງ, ມີສ່ວນຮ່ວມໃນການຊ່ວຍສ້າງແຜນປັບປຸງກົດໝາຍວ່າດ້ວຍອົງການໄອຍະການທະຫານໄດ້ສຳເລັດ, ໄດ້ມີການແລກປ່ຽນບົດຮຽນໃນການແກ້ໄຂວຽກງານວິຊາສະເພາະຢ່າງເປັນປົກກະຕິ ແລະ ເຮັດໃຫ້ການຊີ້ນຳນຳພາວຽກງານຢູ່ອົງການໄອຍະການທະຫານໄດ້ຮັບຜົນສຳເລັດເປັນກ້າວໆມາ. ຈາກຜົນງານດັ່ງກ່າວ, ຄະນະພັກ, ຄະນະນຳກະຊວງປ້ອງກັນປະເທດ ໄດ້ຕົກລົງຍ້ອງຍໍຄະນະພັກ, ຄະນະນຳອົງການໄອຍະການປະຊາຊົນສູງສຸດ ດ້ວຍການມອບຫຼຽນໄຊພິລະອາດຫານຈຳນວນ 14 ສະຫາຍ. ໃນໂອກາດທີ່ມີຄວາມໝາຍສຳຄັນ, ທ່ານນາງ ລີວົງ ລາວລີ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານຫຼັກແຫຼ່ງອົງການໄອຍະການທະຫານຂັ້ນສູງ ໃນບາງບັນຫາສຳຄັນ ເປັນຕົ້ນ ເອົາໃຈໃສ່ນຳພາຊີ້ນຳການແກ້ໄຂວຽກງານວິຊາສະເພາະໃຫ້ໄດ້ດີ, ການດຳເນີນຄະດີຢູ່ໃນຂົງເຂດທະຫານໃຫ້ຖືກຕ້ອງຕາມກົດໝາຍ ແລະ ຮັບປະກັນຄວາມຍຸຕິທຳຢູ່ໃນສັງຄົມ, ເອົາໃຈໃສ່ການປັບປຸງແບບແຜນວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ຮັກສາໄດ້ຄວາມສາມັກຄີພາຍໃນໝູ່ຄະນະໃຫ້ແໜ້ນແຟ້ນ ແລະ ເອົາໃຈໃສ່ພັດທະນາບຸກຄະລາກອນໂດຍສົມທົບກັບພາກສ່ວນກ່ຽວຂ້ອງ ເປັນຕົ້ນແມ່ນຄະນະພັກ, ຄະນະນຳກະຊວງປ້ອງກັນປະເທດ, ອົງການໄອຍະການປະຊາຊົນສູງສຸດ ເພື່ອໃຫ້ຍົກລະດັບໄອຍະການທະຫານໃຫ້ມີຄວາມເຕີບໃຫຍ່ເຂັ້ມແຂງເທື່ອລະກ້າວ. ພ້ອມກັນນັ້ນ, ທ່ານນາງ ລີວົງ ລາວລີ ຍັງໄດ້ຕາງໜ້າຄະນະພັກ, ຄະນະນຳອົງການໄອຍະການປະຊາຊົນສູງສຸດ ມອບລົດບັສໜຶ່ງຄັນໃຫ້ແກ່ອົງການໄອຍະການທະຫານຂັ້ນສູງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, 20 ມັງກອນ 1949 ຫາ 20 ມັງກອນ 2026 ເພື່ອນຳໃຊ້ເຂົ້າໃນໜ້າທີ່ວຽກງານ, ພົວພັນປະສານສົມທົບ ແລະ ເຮັດໜ້າທີ່ການເມືອງຂອງຕົນໃຫ້ມີຜົນສຳເລັດສູງຂຶ້ນເລື້ອຍໆ.